ໝາກຫຸ່ງນີ້ ຈົນມັນເນົ່າເລີຍ. ກີ້ນີ້ນີ້ມັນເລີ່ມມີໝາກແລ້ວ. ນີ້ເລີຍ ໜູນີ້ ສົງໄສມື້ຄືນນີ້ແຫຼະ. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບຕອນເຊົ້າວັນນີ້ ຂ້ອຍກະຂຶ້ນໄປປາດຍອດຕ່າວ ເພາະວ່າພໍ່ນີ້ບໍ່ຄ່ອຍສະບາຍ ກະເລີຍຂຶ້ນໄປປາດບໍ່ໄດ້ ແລະໃຫ້ຂ້ອຍຂຶ້ນໄປປາດແທນ. ໂອເຄ ມີແຕ່ທຸກຄົນສາມາດຕິດຕາມການເຄື່ອນໄຫວຂອງເຮົາໃນວັນນີ້. ບັນຍາກາດຍາມເຊົ້າ. ອາກາດໜາວແຮງພີ່ນ້ອງເອີຍ. ເຮົາຍ່າງໄປຕອນນີ້ກະໃກ້ຮອດແລ້ວ ໃກ້ຮອດບ່ອນທີ່ພໍ່ປູກກົກຕ່າວແລ້ວນີ້. ຢູ່ນີ້ຈະມີທາງສອງແຍກອີກ ເຮົາຈະໄປທາງລຸ່ມເລີຍ. ນີ້ ຮອດແລ້ວ. ແຕ່ວ່າມີດນີ້ພໍ່ບໍ່ໄດ້ປະຢູ່ນີ້ ເຮົາຈະຂຶ້ນເທິງເລີຍ. ຄືຊິແມ່ນກົກຢູ່ເທິງແຫຼະ ລາວປະມີດ. ກົກຕົວນີ້ລາວກໍບໍ່ໄດ້ປະ ໜ້າຈະແມ່ນກົກສຸດທ້າຍ. ໂອ້ ກົກຕົວນີ້ແຫຼະ. ມີແຕ່ເຮົາຊິຂຶ້ນໄປປາດກ່ອນ ແຕ່ວ່າກົກຕົວນີ້ນີ້ເຮົາຈະບໍ່ໄດ້ຖ່າຍ ເພາະວ່າມັນສູງ. ຕອນນີ້ນີ້ເຮົາຂຶ້ນປາດລຽບຮ້ອຍ ມີແຕ່ເຮົາຈະໄປກົກບຶງນີ້ອີກ. ນ້ຳໃນກະຕຸກຫັ້ນແມ່ນເຮົາຈະບໍ່ເອົາ ເຮົາປະເລີຍໃນກະຕຸກອັນນີ້. ຖ້າວ່າເຮົາມາປາດຕອນແລງນີ້ ເຮົາຈຶ່ງຫາຍໃສ່ປຸກໃໝ່ອີກ. ຕອນເຊົ້ານີ້ປະເລີຍ ເພາະວ່າເຮົາປະມັນກໍບໍ່ເຕັມ. ນີ້ ເບິ່ງຍອດມັນອອກເລີຍ ມັນອອກຫຼາຍ. ເຮົາປາດນີ້ ພໍປາດໄວ້ມື້ວານນີ້ ສ່ຳນີ້ແຫຼະນີ້ ໂຕມັນປົ່ງຂຶ້ນອີກ. ແຕ່ເຮົາຊິປາດ ຕອນນີ້ເຮົາປາດກະລຽບຮ້ອຍ ມີແຕ່ເຮົາຈະໃສ່ເລີຍ. ຖືວ່າສຳເລັດເນາະ ແມ່ນແຕ່ເຮົາຈະລົງກົກຢູ່ລຸ່ມອີກ. ນ້ຳນີ້ເຮົາຈະບໍ່ເອົາ. ນີ້ ເຮົາຈະມາປາດກົກໂຕນີ້ອີກ. ໂຕນີ້ເຮົາກໍຈະປະໄວ້ນ້ຳຫັ້ນ ບໍ່ເອົາ ເພາະວ່າຈັ່ງໃດມັນກໍບໍ່ເຕັມ ມີແຕ່ເຮົາຊິຂຶ້ນໄປປາດເລີຍ. ເຮົາປາດກໍສຳເລັດລຽບຮ້ອຍ ມີແຕ່ເຮົາຈະໄປກົກສຸດທ້າຍອີກ. ກົກໂຕນີ້ນີ້ນ້ຳຍັງຫວານ ເພາະບໍ່ໄດ້ໃສ່ເປືອກໄມ້ ແຕ່ເຮົາຈະຂຶ້ນໄປເຈາະເລີຍ. ນີ້ ຍອດໂຕມັນອອກນີ້ກະຍາວຄືກັນ. ອັນນີ້ເຮົາຈະລອງຊີມນ້ຳອັນນີ້. ນີ້ແຫຼະ ເຮົາຮ່າຍໃສ່ກະປຸກລຽບຮ້ອຍ ມີແຕ່ເຮົາຈະກິນເລີຍ. ໂຕນີ້ຍັງຫວານຢູ່ ເພາະວ່າພໍ່ບໍ່ໄດ້ໃສ່ເປືອກໄມ້ ມີແຕ່ເຮົາຊິກິນໃຫ້ມັນເບິດເລີຍ. ມີແຕ່ເຮົາຊິປາດເລີຍ ກິນໄດ້ແລ້ວກະປາດຍອດມັນ. ນີ້ ຍອດມັນອອກຍາວອີ່ຫຼີ. ເຮົາປາດກໍສຳເລັດລຽບຮ້ອຍ ມີແຕ່ເຮົາຈະສຸບໂຕນີ້ໃສ່ເລີຍ. ຖືວ່າສຳເລັດ ມີແຕ່ເຮົາຈະເມືອຫົດຜັກຢູ່ສວນອີກ ຢູ່ກາງໄຮ່ເລີຍ. ສຳເລັດ ເຮົາປາດນີ້ ມີແຕ່ເຮົາຈະເມືອ ແລ້ວກະຫົດຜັກເລີຍ. ຕອນນີ້ເຮົາກະຍ່າງຂຶ້ນໄປເທິງໄຮ່ແລ້ວ ແລ້ວເຮົາຈະມາຫົດສວນເລີຍ. ເຮົາມາເບິ່ງໜອງ. ວ້າວ ນ້ຳໃສ ມື້ນີ້ບໍ່ຂຸ່ນ. ປາ ໂຕໃຫຍ່ນີ້ຍັງສີ່ຫ້າໂຕ. ຕອນນ້ຳໃສນີ້ເຮົາເຫັນ ຖ້າວ່ານ້ຳຂຸ່ນນີ້ບໍ່ເຫັນ. ປາ ໝາກຫຸ່ງນີ້ຈົນມັນເນົ່າເລີຍ. ແມ່ນແຕ່ເຮົາຈະເອົາບົວມາຫົດຜັກເລີຍ. ນີ້ແຫຼະບົວຫົດຜັກ. ໂອ້ຍ ຮ້ອນແຮງ ແກະເສື້ອອອກ. ຊູກິນີນີ້ມັນເລີ່ມມີໝາກແລ້ວ. ໃບມັນຄືໃບໝາກອຶ. ຖືວ່າສຳເລັດ ເຮົາຫົດສວນຂອງເຮົາ ເຮົາຫົດລຽບຮ້ອຍ. ມີແຕ່ເຮົາຈະຍ່າງເມືອບ້ານເລີຍ. ແຕ່ວ່າກ່ອນຊິເມືອນີ້ ເຮົາຈະໄປຫາຫຍ້ານີ້ມາຖິ້ມໃສ່ໜອງ ເພື່ອໃຫ້ປານີ້ມັນກັດກິນ. ນີ້ ຫຍ້າຊະນິດນີ້ແຫຼະ ເຮົາຈະເອົາມາຖິ້ມເລີຍ. ນີ້ ຫຍ້າທີ່ເຮົາຫານີ້ ມີແຕ່ຈະໄປຖິ້ມໃສ່ໜອງເລີຍ ເພື່ອໃຫ້ມັນກັດກິນ. ນ້ຳຂຸ່ນເລີຍ ມັນນີ້ ມີແຕ່ເຮົາຊິຖ້າເບິ່ງວ່າມັນກັດກິນບໍ່ຈັ່ງ. ປ້າ ໃໝ່ໆເລີຍ ໜູນີ້ ສົງໄສມື້ຄືນນີ້ແຫຼະ ມັນກິນຫອຍ ຍັງປຽກ ໜ້າຈະແມ່ນມື້ຄືນນີ້ແຫຼະ. ມັນບໍ່ກ້າຂຶ້ນ ມີແຕ່ໂຕນ້ອຍໆ ກັດກິນໃບມັນ ໂຕໃຫຍ່ນີ້ມັນບໍ່ຂຶ້ນກິນ. ວັນນີ້ຂ້ອຍກໍໄດ້ແຕ່ໄປປາດນ້ຳຕາວ ແລ້ວກະຂຶ້ນຫົດຜັກຢູ່ເທິງໄຮ່ ເນື່ອງຈາກວ່າຮູ້ສຶກວ່າຮ່າງກາຍນີ້ບໍ່ຄ່ອຍສະບາຍປານໃດ. ມື້ວານມື້ຊືນນີ້ກະບໍ່ສະບາຍ ໄດ້ນອນພັກຜ່ອນຢູ່ບ້ານ. ວັນນີ້ກະບໍ່ຄ່ອຍສະບາຍປານໃດ ແຕ່ວ່າເຮົາກະອອກໄປແຖວໃກ້ໆນີ້ກະພໍໄດ້ຢູ່ ແລະ ພໍ່ກະບໍ່ສະບາຍ ກະເລີຍຈຳເປັນຕ້ອງໄດ້ຂຶ້ນໄປປາດນ້ຳຕາວ. ແຕ່ວ່າເຮົາອອກໄປແບບອອກໄປຫາກິນແຖວປ່າ ຫຼືວ່າຕາມຫ້ວຍນີ້ ບໍ່ທັນໄດ້ ມີແຕ່ເຮົາຂຶ້ນຕາມສວນຕາມແຖວໃກ້ໆນີ້ແຫຼະ ແລ້ວກະຈຶ່ງເມືອພັກຜ່ອນຢູ່ບ້ານອີກ.